ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນລະຫວ່າງວັນທີ 5 ຫາທີ 6 ມີນາ 2025 ທີ່ເມືອງດັ່ງກ່າວ, ໂດຍມີສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ຄຳເພັດ ຈັນສົມພູ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເຟືອງ ແລະ ຜູ້ແທນເຂົ້າຮ່ວມ 142 ສະຫາຍ, ເປັນຍິງ 10 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 2,342 ສະຫາຍ. ກອງປະຊຸມໄດ້ຍົກໃຫ້ເຫັນຄວາມຮັບຜິດຊອບ ແລະ ສຸມໃສ່ສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າ, ປະກອບຄຳຄິດ, ຄຳເຫັນຕໍ່ກອງປະຊຸມຢ່າງກົງໄປກົງມາ ແລະ ເລິກເຊິ່ງ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ປະສົບຜົນສຳເລັດຢ່າງຈົບງາມ ຕາມຈຸດປະສົງຄາດໝາຍທີ່ວາງໄວ້. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໄດ້ລົງປະຊາມະຕິຢ່າງເປັນເອກະສັນ, ຮັບຮອງເອົາບັນດາເນື້ອໃນທີ່ສຳຄັນດັ່ງລຸ່ມນີ້. ກອງປະຊຸມໃຫຍ່ໄດ້ຮັບຟັງ, ຄົ້ນຄວ້າຢ່າງເລິກເຊິ່ງ ແລະ ຮັບຮອງຢ່າງເປັນເອກະສັນຕໍ່ບົດລາຍງານການເມືອງຂອງຄະນະບໍລິຫານງານພັກເມືອງຄັ້ງທີ 7, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 3. ໃນນີ້ໄດ້ຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາ, ຊີ້ນຳ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 7 ທີ່ຜ່ານມາ. ເປັນຕົ້ນແມ່ນບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນໄລຍະຂົງເຂດ ເຊັ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ແມ່ນໄດ້ຮັບການຈັດຕັ້ງປະຕິບັດຢ່າງກວ້າງຂວາງ, ເຮັດໃຫ້ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ການພັດທະນາເສດຖະກິດສັງຄົມໄດ້ມີບົດບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ໂຄງປະກອບເສດຖະກິດມີການຫັນປ່ຽນຢ່າງຕັ້ງໜ້າ, ຈັງຫວະການຂະຫຍາຍຕົວສະເລ່ຍ 6.2 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນ 742 ກວ່າຕື້ກີບ, ສະເລ່ຍລາຍຮັບໃສ່ຫົວຄົນເທົ່າກັບ 14 ລ້ານກວ່າກີບຕໍ່ຄົນຕໍ່ປີ, ສະເລ່ຍເຂົ້າກິນຜູ້ໜຶ່ງໄດ້ຮັບເຂົ້າເປືອກ 571 ກິໂລຕໍ່ຄົນຕໍ່ປີ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໄດ້ເປັນເອກະພາບກັນຮັບຮອງເອົາທິດທາງ ແລະ ຄາດໝາຍສູ້ຊົນຮອດປີ 2029. ຮັບຮອງເອົາບົດສຳຫຼວດການນຳພາລວມຂອງອົງຄະນະພັກເມືອງຄັ້ງທີ 7. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ຈຳນວນ 23 ສະຫາຍ, ຍິງສາມສະຫາຍ, ເລືອກເອົາຄະນະປະຈຳເຈັດສະຫາຍ, ຍິງສູນສະຫາຍ, ເລືອກເອົາສະຫາຍ ຄຳເພັດ ຈັນສົມພູ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ທອງດຳ ສີວິໄລລັກ ແລະ ສະຫາຍ ບຸນແພງ ແສງເພັດມະນີວົງ ເປັນຮອງເລຂາຄະນະບໍລິຫານງານພັກເມືອງ, ເລືອກເອົາສະຫາຍ ອາດ ວິໄລພົນ ເປັນປະທານກວດກາ ແລະ ເລືອກເອົາສະຫາຍ ສົມສັກ ແສນມະນີ ແລະ ສະຫາຍ ເຄື່ອງ ລັດຕະນະ ເປັນຮອງປະທານກວດກາ, ເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ຈຳນວນ 17 ສະຫາຍ, ຍິງສາມສະຫາຍ ແລະ ຜູ້ແທນສຳຮອງສອງສະຫາຍ. ເຫັນວ່າພວກເຮົາປະຕິບັດຕາມແຜນກຳນົດ ກໍຄືຕາຕະລາງການເຄື່ອນໄຫວຂອງກອງປະຊຸມ ເຫັນວ່າມີບັນຍາກາດດີເນາະ, ຖືວ່າໄດ້ປະຕິບັດດຳເນີນແຜນການຂັ້ນຕອນຂອງກອງປະຊຸມໄປຕາມຕາຕະລາງທີ່ພວກເຮົາໄດ້ກຳນົດໄວ້. ໂດຍໃນນັ້ນກະເນື້ອໃນ ແລະ ບັນຍາກາດກໍຖືວ່າຄຽງຄູ່ກັນໄປ, ຖືວ່າອັນເວົ້າລວມແລ້ວກໍຖືວ່າດີຫັ້ນແຫຼະເນາະ, ມີບັນຍາກາດຟົດຟື້ນເນາະ, ຜູ້ແທນກອງປະຊຸມກໍໄດ້ພ້ອມກັນຈັດຕັ້ງປະຕິບັດລະບຽບຂອງຜູ້ແທນເຂົ້າຮ່ວມກອງປະຊຸມຖືກຕ້ອງ ແລະ ເຂັ້ມງວດດີ ແລະ ການລາຍງານການຜ່ານເອກະສານ ໂດຍສະເພາະແມ່ນສາມບົດໃຫຍ່ເນາະ ກໍຄືບົດລາຍງານການເມືອງ ແລະ ທິດທາງແຜນການ ແລ້ວກໍຄືແຜນພັດທະນາເສດຖະກິດສັງຄົມ 5 ປີທີ່ຜ່ານມາ ກໍຄືບົດສຳຫຼວດການນຳພາລວມຂອງອົງຄະນະພັກເມືອງພວກເຮົາໃນສະໄໝທີ 7 ທີ່ຜ່ານມານັ້ນ ກໍເຫັນວ່າມີເນື້ອໃນຄົບຖ້ວນ ແລະ ຊັດເຈນເນາະ, ຜູ້ແທນກອງປະຊຸມກໍຖືວ່າເຫັນດີຮັບຮອງເອົາຢ່າງເປັນເອກະສັນ. ກອງປະຊຸມໃຫຍ່ຍັງໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ເຊິ່ງສະຫາຍໄດ້ສະແດງຄວາມຊົມເຊີຍຍ້ອງຍໍຕໍ່ການຊີ້ນຳນຳພາຂອງຄະນະພັກຊຸດເກົ່າ, ໄດ້ຊີ້ນຳນຳພາພະນັກງານ, ສະມາຊິກພັກ, ປະຊາຊົນບັນດາເຜົ່າ ປະຕິບັດໜ້າທີ່ການເມືອງ ແລະ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນີ້, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງ ແລະ ໄດ້ມີທິດຊີ້ນຳຕໍ່ຄະນະພັກຊຸດໃໝ່ ໃຫ້ສືບຕໍ່ຊີ້ນຳ, ນຳພາ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 8 ໃຫ້ມີຜົນສຳເລັດທີ່ຍິ່ງໃຫຍ່ກວ່າເກົ່າ.